ຄລິບນີ້ຈະມາສອນວິທີການໃສ່ທີ່ຢູ່ໃນການຈັດສົ່ງເນາະ. ທຳອິດແມ່ນໃຫ້ເຂົ້າໄປແອັບເຖົາເປົາເລີຍ, ກົດແອັບຕົວນີ້ເນາະ ປຶບ ຫຼັງຈາກນັ້ນໃຫ້ກົດໃສ່ຮູບຄົນນີ້ເນາະ ບໍລິເວນນີ້ ກົດປຶບ ຫຼັງຈາກນັ້ນໃຫ້ກົດໃສ່ຮູບເຟືອງນີ້ ແລ້ວໃຫ້ກົດໃສ່ຊື່ພາສາຈີນບໍລິເວນນີ້ເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປໂຕປຸ່ມສີເຫຼືອງນີ້ເນາະ ແລ້ວໂຕນີ້ເນາະ ໃຫ້ໃສ່ຊື່ຕາມນີ້. ວົງເລັບ ໃສ່ລະຫັດລູກຄ້າທີ່ໃຫ້ໄປເນາະ ເຊັ່ນ 4003 ຕົວຢ່າງນີ້ເນາະ ທີ່ລະຫັດລູກຄ້າຈະໃຫ້ສົ່ງໄປໃຫ້ 4003 ແລ້ວຕົວນີ້ໃສ່ເບີໂທ ໃສ່ເບີໂທຕາມນີ້ເນາະ 1350 3024158 ໃຫ້ໃສ່ໃຫ້ຖືກຕ້ອງຕາມນີ້ເນາະ. ຫຼັງຈາກນັ້ນບໍລິເວນ ໃຫ້ກົດບໍລິເວນນີ້ເພື່ອໃສ່ຕຳແໜ່ງໃນການຈັດສົ່ງເນາະ, ກົດເຂົ້າໄປເລີຍ ແລ້ວມັນຈະເດ້ງຂຶ້ນມາ ນີ້ໃຫ້ກົດໃສ່ຕົວນີ້ເນາະ. ຫຼັງຈາກນັ້ນໃຫ້ກົດໃສ່ຕົວນີ້ ຫຼັງຈາກນັ້ນໃຫ້ກົດໃສ່ໂຕນີ້ ທີ່ຢູ່ໃນການຈັດສົ່ງອັນນີ້ເນາະ. ແລ້ວໂຕນີ້ແມ່ນໃຫ້ໄປກັອບເອົາທີ່ຢູ່ທີ່ເປັນພາສາຈີນທີ່ເຮົາ ທີ່ໄດ້ສົ່ງໃຫ້ຫັ້ນເນາະ. ດຽວໄປກັອບມາ ກັອບເອົານີ້ ກັອບປີ້ ແລ້ວໄປວາງໃສ່ ປຶບ ປະມານນີ້ເນາະ. ແລ້ວກໍກົດປຸ່ມເທິງສຸດນີ້ເນາະ ຕົວນີ້. ໂອເຄ ຖືວ່າການໃສ່ທີ່ຢູ່ແມ່ນເສັດສົມບູນເນາະ, ສາມາດອອກໄດ້ ກົດປຸ່ມນີ້ອອກເລີຍ. ກົດໄປເລື້ອຍໆຈົນອອກມາໜ້າໂຮມ ເຮົາກໍສາມາດສັ່ງເຄື່ອງໄດ້ຕາມປົກກະຕິເລີຍເນາະ ບັດນີ້ເນາະ.